ອ້າວ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນເດີ. ມື້ນີ້ຄົມກໍມີໂອກາດໄດ້ມາຫຼິ້ນມາທ່ຽວໃນໝູ່ບ້ານເຮົາເດີພີ່ນ້ອງ. ຈະເປັນຢູ່ໝູ່ບ້ານແຫ່ງນີ້ຈະຕັ້ງຢູ່ເມືອງຕາໂອ້ຍນະ ບ້ານທົ່ງກາໃຕ້ ຂໍອະໄພພີ່ນ້ອງ. ຈະເປັນຊົນເຜົ່າຕາໂອ້ຍ ຫຼືວ່າພາສາ ເຂົາເວົ້າເປັນພາສາຕາໂອ້ຍຫັ້ນລະພີ່ນ້ອງ. ດຽວເຮົາຈະມາເບິ່ງວິຖີຊີວິດຂອງຊາວບ້ານເຂົາເຈົ້າເດີ. ນີ້ພີ່ນ້ອງ ສ່ວນຫຼາຍຫັ້ນນະ ຊາວບ້ານເພິ່ນກະລ້ຽງງົວເປັນຫຼັກນະ ຈະເປັນອາຊີບ. ໂອ້ ບັກຕຸ້ຍໆນະ ໂອ້ ຫຼາຍຂະໜາດເລີຍພີ່ນ້ອງ ງົວເພິ່ນເນາະ. ອໍ ນີ້ ຈະເບິ່ງນີ້ ນະມະນະລາເກຣາະເນາະ ບາລາ ສອງເວລ ສະແດງວ່າບໍ່ແມ່ນແຕ່ເຈົ້າດຽວເດ້ພີ່ນ້ອງ ມັນມີຫຼາຍຂອງໝູ່ບ້ານເດີ. ແຕ່ວ່າບາງຄອບຄົວກໍສອງໂຕນະ. ນີ້ຈະເປັນງົວຂອງຊາວບ້ານເຮົາພີ່ນ້ອງ. ນີ້ໝູ່ບ້ານນີ້ເດີພີ່ນ້ອງ ບໍ່ໄດ້ກາຍໄປກາຍມາ ບ້ານທົ່ງກາໃຕ້ ກຸມປະໂສມນະ ເມືອງຕາໂອ້ຍ. ແທ້ຈິງບ້ານເຂົາເຈົ້າກໍບ້ານທົ່ງກາໃຕ້ເດີ ເປັນໝູ່ບ້ານສາມັກຄີ. ອໍໂທ້ ເຮົາມາເບິ່ງກັນນະ ງົວນີ້ເປັນຕາຄັກແທ້ພີ່ນ້ອງ. ອັນນີ້ຄືທະນາຄານຂອງຊາວບ້ານເພິ່ນເນາະ ເນາະ ຈະເປັນທະນາຄານຂອງຊາວບ້ານເຮົາ ເວລາເຈັບ ເວລາເປັນ ເວລາປ່ວຍ ເວລາເຮັດງານ ເຮັດຮີດຄອງວັດທະນະທຳເຮົາ ເອົາໂຕນີ້ແຫຼະພີ່ນ້ອງ ໃນການແກ້ ຫຼືວ່າຢາ ເວລາເຈັບເປັນນະ. ເຮັດຮີດຄອງວັດທະນະທຳພີ່ນ້ອງ. ພໍຈະຢູ່ທາງເທິງເປັນສາລາ ເພິ່ນເຮັດບ່ອນພັກຜ່ອນນະ ບ່ອນຫຼິ້ນ. ນີ້ຈະເປັນກອກນ້ອຍໆ ເຈັດອາ ກອກຢາວ ປັດຢູ່ ປັດ ໂອ້ ປັດ ເກີຍເລີ ກອກຢາວ ພີ່ນ້ອງ ຈະເປັນກອກໃຫຍ່ໆ ຄົມບໍ່ເຄີຍເຫັນໃດ ກອກໃຫຍ່ໆ. ເອົາມາໄງຕາເນາະ ໄງ ໄກ່ຮີດອະ ເຕະຕຣອກນະ. ໂອ້ ພີ່ນ້ອງ ຈະເປັນບ່ອນເພິ່ນກິນງົວກິນຄວາຍ ເວລາເຈັບເປັນ ຫຼືວ່າເຮັດຮີດນະ ເພິ່ນກໍຊິຄາລະມັດບ່ອນນີ້. ນີ້ຄືວິຖີຊີວິດຂອງຊາວບ້ານນະ. ນີ້ຈະເປັນເຮືອນຊານບ້ານຊ່ອງຂອງເຂົາເຈົ້າ ກໍບໍ່ແຕກຕ່າງຫຍັງນະ ກໍຕ່າງໆໜ້ອຍໜຶ່ງ ໃນບ້ານເຮົານີ້ ເຮົາຈະເຫັນວ່າ ພີ່ນ້ອງ ເຮົາຈະເຫັນວ່າເຂົາເຈົ້ານີ້ ເຮືອນແປ້ນແບບໃໝ່ໆນະ ແບບໃໝ່ ບໍ່ແມ່ນໃໝ່ໆ ຈະເປັນເຮືອນສະໄຕແບບນີ້ນະພີ່ນ້ອງນະ. ບ່ອນນີ້ກໍຈະເປັນບ່ອນລ້າງຖ້ວຍ ລ້າງບ່ວງ ລ້າງຈານນະ ລ້າງໝໍ້ ລ້າງອີ່ຫຍັງຕ່າງໆນະພີ່ນ້ອງ. ແລ້ວກໍຕົວນີ້ຈະເປັນເຮືອນແບບຄືໄມ້ໄຜ່ຫັ້ນລະ ໄມ້ພຸງອີ່ຫຍັງນະ. ນີ້ກໍຈະເປັນເຮືອນຂອງຊາວບ້ານເພິ່ນ. ໂອ້ໂຫ ເນາະ ມາຫຼິ້ນມາທ່ຽວມື້ນີ້ນະ ຈະເປັນຄັ້ງແລກມາໃນໝູ່ບ້ານເຮົານະ ບໍ່ເຄີຍມາຈັກເທື່ອພີ່ນ້ອງ. ໂອ້ໂຫ ສຸດຍອດເລີຍນະ. ນີ້ ງົວນີ້ກໍນຳມາເລື້ອຍໆນະ. ຕົວນີ້ກໍໜ້າຈະເປັນເຮືອນໃນບ້ານບໍ່? ດຽວເຮົາຊິຍ່າງຫາໃນບ້ານເພິ່ນເລີຍເນາະ. ຈະຂໍອະນຸຍາດຈາກເພິ່ນກ່ອນ ຈະມາຫຼິ້ນມາທ່ຽວ. ເຂົາເຈົ້າກໍຕາກເຂົ້າໄວ້ຈັ່ງຊີ້ເລີຍເດ້. ກໍບໍ່ເຫັນເປັດໄກ່ເນາະ ກໍປອດໄພຢູ່ພີ່ນ້ອງນະ. ໂອ້ໂຫ ສຸດຍອດເນາະ. ຈະເປັນເຂົ້າໄຮ່ບໍ່ນະ? ຕາມເບິ່ງກໍໜ້າຈະເຮັດໄຮ່ຢູ່ເຂດນີ້ນະ. ສະບາຍດີ. ໂອ້ ກຳລັງເຮັດຫຍັງ? ພີ່ນ້ອງ ເພິ່ນກໍຢູ່ໃນນະ ບໍ່ແມ່ນເຮືອນໃນບ້ານບໍ່? ຍ່າງໄປເລື້ອຍໆ. ນ້ຳກໍຊິເປັນນ້ຳເພິ່ນດຶງມາແຕ່ພູບົນເນາະ ເປັນນ້ຳຫ້ວຍ ໃສ່ທໍ່ຄັກແນ່ເດ້. ສະບາຍດີໝໍອາ. ໄປເລາະໄປຫຼິ້ນ ແລະບ່ອນມາເລີນະ. ບ່ອນນີ້ກໍຈະເປັນບ່ອນເພິ່ນຕີເຫຼັກຕີຜ້າເລີຍ. ໂອ້ ແລະ Tơ ngai ti teh noi. Teh kô̆. Khă keh tă bom ya na. ຈະເປັນເຫຼັກລະເບີດພີ່ນ້ອງ. ບາງຄົນກໍເອົາໂຕເຫຼັກລະເບີດນີ້ນະ ປູກຜັກ ປູກຫຍ້າ ປູກອີ່ຫຍັງກໍໄດ້. ແຕ່ວ່າທາງບ້ານເຮົາເຂົາເຈົ້າຊິເອົາໄປຕີມີດຕີພ້າເດ້. ນີ້ ບ່ອນເພິ່ນຕີມີດຕີພ້າບ່ອນນີ້ນະ. ເປັນບ່ອນຂອງຊາວບ້ານ. ເຢີຍຈ່ອງແຕ່ເນາະ. ກວ່າເຈາະເຢີ. Pô panh bố ấy, tơ tê. Đơ xe con, đơ mơ, đơ mụt, như đó. Pôn nă. Yơ. Yơ, cha đuổi. Yơ. ເອົາ ພີ່ນ້ອງ ເຮົາກໍສື່ສານກັນໄດ້ນະ ເປັນພາສາຂອງຕາໂອ້ຍເຂດນີ້. ເວົ້າກໍບໍ່ຄື ມັນແຕ່ລະກຸ່ມການປາກການເວົ້າບໍ່ຄືກັນນະທຸກຄົນ. ຈະເປັນບ້ານທົ່ງກາໄຕ້ບໍ່? ຖ້າຄວາມຈຳບໍ່ຜິດກໍຈະເປັນໝວດພາສາເຂົາເວົ້າພາສາຮາລອກ ປະມານນີ້ນະ. ໂອ້ ທາງພຸ້ນກໍເພິ່ນເຮັດອັນນ່າ ບ່ອນພັກຜ່ອນ ບ່ອນນັ່ງຫຼິ້ນ ຫຼືວ່າບ່ອນທ່ອງທ່ຽວບໍ່ເນາະ? ອັນນີ້ຕະບ່ອນທ່ອງທ່ຽວອັນກໍ ອັນກີ້ ນະ. ມາຫຼິ້ນຄັ້ງແລກມາບ້ານເຮົາ. ທາງນີ້ກໍຈະເປັນຫົວສວນເພິ່ນເນາະ. ເມື່ອກີ້ເຮົາກໍລົມນຳຊາວບ້ານເພິ່ນ. ນີ້ເຮືອນຊານຂອງເຂົາເຈົ້າເດີ. ໝູ່ບ້ານກັບສ່ຳນີ້ແຫຼະ ໝູ່ບ້ານເຂົາເຈົ້າເນາະ. ໂອ້ໂຫ ເປັນໝູ່ບ້ານແບບອັນນ່າ ຂຶ້ນໂນນໜ້ອຍໜຶ່ງນະທຸກຄົນ. ຈະເປັນຂຶ້ນໂນນຂຶ້ນມາໜ້ອຍໜຶ່ງຈັ່ງຊີ້ນະ. ນີ້ ຈະບໍ່ຄ່ອຍທົ່ງພຽງປານໃດນະ. ແກ່ແລ້ວມາ ໂຍຕາຍເລີຍ. ໂອ້ ຕາຍຫວດເລີ ໂຍກໍເລີຍມາເທາະໆນະ. ກໍແກ່ ເລກັນໃນເປລນັ່ງ ເລກັນອີອຽນຫຼັງຕະຫຼາດ ຕາຍບໍ່ນະພີ່ນ້ອງ. ເຮົາບໍ່ຈຳເປັນຕ້ອງຊື້ຫວດຢູ່ຕະຫຼາດ ສານເອງນະ. ໂອ້ ຫຼຸດຜ່ອນໃນການໃຊ້ຈ່າຍ ປະຢັດງົບ ປະຢັດທຶນເຮົາ. ແມ່ນຢູ່ ຫວດກະບາງຄົນກະຊິວ່າ ໂອ້ ລາຄາມັນກະແຄ່ 10 ປາຍພັນ ມາໝໍ້ຍັງໄງເຈິງຕະຫຼາດ 15 ເລີຍກະ 20 ພັນ. ໂອ້ ເຮົາຍັງວ່າ 15 ເຮົາຍັງວ່າ 15 ບາງຄົນກໍວ່າ ໂອ້ຍ ແຄ່ 20 ພັນໜຶ່ງ. 20 ພັນ ເຮົາກໍເກັບເທື່ອເລັກນ້ອຍ ເຮົາກໍຊື້ແປ້ງນົວ ເກືອ ຫຍັງປາແດກນະ. ນີ້ ເຮົາກໍຍັງເກັບໄດ້ອີກພີ່ນ້ອງ. ນີ້ ມາບຸ້ງກະລະ ຕະວີຣ ຕະວີຣ ຈຳການບໍ່ ຕະວີຣ. ໂອ້ ຕະວີຣ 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 ກາງແຮນ. ພາສາລາວມັນຄືຕະວີຣນີ້ດອກ ໄມ້ແທະໄດ້ເລີຍ. ເອົາມາ ສິ່ງນີ້ດອກນີ້ຢູ່ນັ້ນ ນະ. ເຮົາກໍບໍ່ຮູ້ພາສາລາວເອີ້ນຫຍັງມັນພີ່ນ້ອງ. ໜ້າຈະບໍ່ແມ່ນໄມ້ແທະເດີໂຕນີ້ນະ. ພາສາຕາໂອ້ຍກັບພາສາກະໂດກໍຊິເອີ້ນຕະວີຣ ປະມານນີ້ແຫຼະ. ຕະວຽຣ ຕະວຽຣ ພາສາເຮົາ ຕະວຽຣ ພາສາຂອງຊາວບ້ານເຮົາກໍເອີ້ນຕະວີຣ. ແວລໂຍນະ ເຄິ່ງຫຼືມາ ປະມານມາເສຄອບຄົວເລີຍ? ບ່ອນ 30. ບ່ອນ 30 ເລີຍ. ເຈັດ ກລ້ອຍແຕ່ນ້ອຍແວລໂຍ. ໝູ່ບ້ານເຮົາກໍປະມານ 30 ຄອບຄົວພີ່ນ້ອງເອີຍ. ຈະເປັນໝູ່ບ້ານທີ່ວ່າໜ້າຫຼິ້ນໜ້າທ່ຽວນະ. ຄັກຫຼືຢູ່ຕະເນາະ ເດບ່ອນທ່ອງທ່ຽວເລີຍ ນັ້ນເນາະ. ນີ້ຈະຄືບ່ອນທ່ອງທ່ຽວ ເພິ່ນເຮັດຕູບນັ້ນພີ່ນ້ອງ ແບບເອກະລັກຂອງຊົນເຜົ່າເຮົານະ. ແບບເຂົາເຮັດແບບຢ່າງນີ້ຄັກສຸດ ເປັນສາລາ ຫຼືວ່າເວລາໄງຕະບຸນສິນກິນທານຕະນອກເອີຍ. ໂອ້ ພີ່ນ້ອງ ບ່ອນເພິ່ນເຮັດຍາມບຸນສິນກິນທານກໍບ່ອນນີ້ໄດ໋. ຄັກສຸດນີ້ພີ່ນ້ອງ. ດຽວເຮົາຈະພາທຸກຄົນຂຶ້ນໄປຫຼິ້ນເດີ. ຂຶ້ນໄປພັກຜ່ອນຢູ່ທາງເທິງນະ. ດຽວຈັກໜ້ອຍນະ ເຮົາກໍຊິພາທຸກຄົນເລາະກ່ອນ ເລາະຫຼິ້ນໝູ່ບ້ານກ່ອນ. ມາ ຄົມຊິພາທຸກຄົນເລາະຫຼິ້ນມາທ່ຽວນະ. ໂອ້ ແມງຈັກກະຈັ່ນຮ້ອງຄັກອີ່ຫຼີພີ່ນ້ອງເອີຍ. ສຸດຍອດເນາະ. ນີ້ກໍຈະເປັນເຮືອນ ມັນລົ້ມເລີຍເນາະ. ນີ້ຕອກເພິ່ນຕາກໄວ້ນະ ເພື່ອໃຫ້ມັນທົນທານວ່າຊັ້ນ. ໂອ້ ອັນນີ້ກໍເປັນບ່ອນຈັກນະ ຈັກໂຮງສີ ແຕ່ວ່າໜ້າຈະເພພັງລະ. ສ່ວນມາກເຮົາຈະເຫັນເຂົາເຈົ້າຕາກເຂົ້າຢູ່ທາງໜ້າເນາະ. ປະມານ ວັນນີ້ກໍມາປະມານ 30 ປາຍຄອບຄົວ. ນີ້ເນາະ ທີນີ້ກໍມີຟອກມີໄຟເນາະ ຄົບເບິດເປັນທີ່ຮຽບຮ້ອຍ. ກະນາໂປຕະໂນຍັງວິແວລະ ເອີ ນັ່ງ ລະບວນເວລ ກະນາໂປງໄປໄດ້. ໂອ້ ພີ່ນ້ອງ ທາງນີ້ກໍຈະເປັນທາງໄປສວນນະ. ຄົງຄິດວ່າຍັງມີໝູ່ບ້ານອີກ ບໍ່ແມ່ນ ແຕ່ວ່າເປັນເສັ້ນທາງແບບໃຫຍ່ໆ ເພິ່ນເຮັດນະ. ເພິ່ນໜ້າຈະເອົາລົດຈັກ ເອົາລົດຊິງ ລົດຕັກໆໄປນຳນະ. ປະມານນີ້ແຫຼະ. ທາງນີ້ກໍຄືກັນ ທາງໄປໄຮ່ໄປສວນເດີທຸກຄົນ. ພາພີ່ນ້ອງມາຫຼິ້ນມາທ່ຽວເຂດຊົນນະບົດ ເຂດໝູ່ບ້ານເຮົານີ້ ໄປມັນທົ່ວເຖິງນະພີ່ນ້ອງ. ນີ້ຊາວບ້ານເຂົາເຈົ້າເນາະ ບາງຄົນກໍຫຼັງຄາກໍໃສ່ແບບສັງກະສີນະ ສ່ວນຫຼາຍເຮົາເຫັນ ແລ້ວກໍເຮືອນແບບເຮືອນໄມ້ແປນ. ນີ້ຄືໄມ້ເພິ່ນກຳລັງຊິເຮັດໃໝ່ໆເດ້ນີ້ ເຮືອນເສົາບັກຄັກໆເພິ່ນເລື່ອຍ ຖືວ່າຍັງອຸດົມສົມບູນຢູ່ເຂດນີ້. ສະບາຍດີ ສະບາຍດີ. ເອົາມາຢ່າຕະໂລ ໂຍ ຢ່າຈະໂດຍອະ ແຈບຕັງຂີ້ຄຸຍໂຍເລີຍ ເບື້ອງແກ່ເບື້ອງລື. ໂອ້ ທາງນີ້ກະແຕ່ກີ້ເພິ່ນກະໜ້າຈະໃສ່ຄົກຕຳເດີພີ່ນ້ອງ. ນີ້ ເຫັນສາກຢູ່ນະ ສາກຕຳເຂົ້າແບບຊົນເຜົ່ານີ້ ນີ້ ໂອ້ໂຫ ແຕ່ວ່າມີການພັດທະນາແລ້ວພີ່ນ້ອງ. ຄູ່ມື້ນີ້ກະຊິມີການໃສ່ຈັກນະ ຄືວ່າໂຮງສີນັ້ນເອງ ແລ້ວກະມີລົດຊິງ. ອີ່ໝໍ ສະບາຍດີ ໄອ້ອີ. ອຸປະໂລໂລ ນີ້ ເຈ້ ເພິ່ນຄົວໂຍ ໂລ. ໂອ້ ນ້ອງໝາເພິ່ນທັກທາຍພີ່ນ້ອງ ນ້ອງໝາເພິ່ນວ່າທັກທາຍສະບາຍດີ FC ນີ້. ໂອ້ ຈຸກຈຸກ ງຽບເລີຍໄດ໋ນະ. ໂຍ ຢ່າຈາໂດຍໂຍ ມາເລີຍໄປໂຍຈາ ກົງ ກົງ ເອົາມາໂລນຕົງ ໃບ ໃບລະ ໂຍ ມັນຕ້ອງໂຕນກວນເລີ. ເອົາ ຊື່ໄດ້ທຸກຄົນ ຄົບ ຊື່ບໍ່ຮູ້ເລີຍເນາະ ຄົນລະພາສານະ ແຕ່ວ່າພະຍາຍາມປັບໃຫ້ເຂົ້າໃຈກັນ ປັບໃຫ້ມັນຮູ້ກັນນະ ປະມານນີ້ນະທຸກຄົນ. ເຊນະ ອະ ໄປດຸງຍາ ເຄື່ອງແກ້ປືດເລີຍດຸງຍາ ບ່ອນມາມືເຈັດນະ ຢູ່ໃນກັນ ຢູ່ນຳກັນຢູ່ນີ້ປະມານ 10 ປາຍຄົນເດ້ທຸກຄົນນະ. ອັນນີ້ກໍຈະເປັນເຮືອນຄົວຊາວບ້ານເຮົາ. ໂອ້ໂຫ ນະ ເລບົນ ງັດເດີຍາ ເລບົນ ຫ້ອຍເລີຍ. ໂອ້ ນ້ຳໄຫຼຕະຫຼອດນະ ຈະມີແຕ່ລະຄອບຄົວກໍຈະມີນ້ຳຕົວນີ້ນະ. ຕົວນີ້ກໍຈະເປັນທາງພາກລັດເຮົາເພິ່ນນະ ຊ່ວຍດຶງມາເປັນຜູ້ສະໜັບສະໜູນໃຫ້ມີນ້ຳໃຫ້ຊາວບ້ານ. ໂອ້ ຄັກແທ້ ຜັກກະແຍງແກງໜໍ່ໄມ້ເລີຍນະ. ຄົມເຫັນຍາມໃດຜັກກະແຍງກໍຄິດເຖິງແກງໜໍ່ໄມ້ນະ. ໂອ້ ນີ້ເນາະ ຄັກສຸດພີ່ນ້ອງເອີຍ. ເອົາ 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 ພາທຸກຄົນມາຫຼິ້ນມາທ່ຽວ ມາຮູ້ຈັກກັບບ້ານເຮົາອີກເທື່ອໜຶ່ງທາງນີ້. ໂອ້ ນີ້ກໍຈະມີສວນເພິ່ນ ແລ້ວກໍຈະມີເຮືອນທາງເທິງເລີຍນະ. ໂອ້ ປູກໝາກເອີໄດ້ນີ້ນະເນາະ. ໂອ້ ເອົາມາແກ່ມາເລີຍກະດຶກກັນນະ ເອົາມາເລີຍ ນີ້ກະດຶກກະລວຍ ຄັກນີ້. ທາງນີ້ຈະມີໝາກນ້ຳເຕົ້າປຸງ ແລ້ວກໍຊິມີໝາກອຶ ແລ້ວກໍມະລະກໍນະທຸກຄົນ. ນີ້ຂອງເຮືອນນ້ອງອັນນີ້. ປ້າ ແຈດໄວລຸ້ນນີ້ເຍົາເລີຍ. ເອົາມາເລີຍນາຍຈຽດເລີຍ ບຣູແຮເລີຍນາຍຈຽດ. ເພິ່ນອາຍ ເມື່ອກີ້ເພິ່ນກໍເບິ່ງແລ້ວ ເບິດແລ້ວ ເວົ້າໄປເວົ້າມາເພິ່ນເຂົ້າໃນເລີຍ. ປາໂທ້ ເອົາລະເດີທຸກຄົນ ທາງນີ້ກໍຄືທາງໄປຫຍັງເກາະ ໄປໄຮ່ໄປສວນ. ໂອ້ ນົກອັນນີ້ນະ ນົກກິນໝາກໄມ້ພີ່ນ້ອງ ນີ້ເນາະ ນົກດຳໆ ຄັກ ຄັກ ຄັກ. ຖືວ່າຊາວບ້ານເຮົາກໍຍັງມີດິນວ່າງເປົ່ານະ ຍັງມີດິນວ່າງເຍອະແຍະນະ ການປູກເຮືອນປູກຊານຫຍັງທາງນີ້ນະ. ທາງນີ້ກໍໜ້າຈະບໍ່ອຶດຢາກເຂົ້າເນາະ ຕາມເບິ່ງນີ້ ໄມ້ຍັງງາມເນາະ ສົມພໍເຂົາເຈົ້າເຮັດເຮືອນໄມ້ຫຼາຍໆນະ. ເບິ່ງໄມ້ຍັງງາມໆເລີຍນະ ເຕັມເລີຍເຕັມ. ໂອ້ໂຫ ສຸດຍອດເລີຍນະທຸກຄົນນະ ຊິປະມານນີ້. ດຽວເຮົາຊິລົງທາງພຸ້ນຄືນເດີ. ຄົມກະມາຄັ້ງແລກພ້ອມກັບ FC ນະ ມາຫຼິ້ນມາທ່ຽວບ້ານເຮົານີ້. ກໍບໍ່ເຄີຍມາ ບໍ່ເຄີຍມາຫຼິ້ນ ຄັນມາກໍມາຄັ້ງແລກກັບພີ່ນ້ອງນີ້ແຫຼະ ເຮົາກໍໄດ້ ເພາະວ່າເຮົາກໍຢູ່ເຂດສະໝວຍເນາະ ກໍບໍ່ເຄີຍໄດ້ມາປານໃດ ເຂດໂຕນີ້ ກໍບໍ່ໄດ້ທົ່ວເຖິງໄປນະ ບໍ່ຮູ້ທາງແດ່ນະ. ໂອ້ ກົກເມື່ອກີ້ນີ້ເນາະ ເກັບໝາກມ່ວງ. ໄປນະ ພໍດີເຮົາກໍຊິມ່ວນໆ ຫາກໍມາຄັ້ງແລກໃນໝູ່ບ້ານເຮົາ ຢູ່ໃກ້ໆ ຕາໂອ້ຍສະໝວຍກໍບໍ່ເຄີຍມາເນາະ ບໍ່ເຄີຍມາຫຼິ້ນມາທ່ຽວ. ມື້ນີ້ກໍໄດ້ມີໂອກາດມາສະຫຼະເວລາ ແລະກໍມາເອົາພາບບັນຍາກາດໃຫ້ພີ່ນ້ອງເນາະ. ທາງນີ້ກໍໜ້າຈະເບິ່ງກໍບໍ່ມີ ເຂົາເຈົ້າບໍ່ໄດ້ປູກກາເຟເດ້ເນາະ ຫຼືວ່າໜ້າຈະມີກາເຟບໍ່ ເຂົາເຈົ້າປູກເນາະ ເຮືອນເຂົາເຈົ້ານະ ແຕ່ລະຄົນພີ່ນ້ອງ. ນີ້ບ່ອນສາລາເພິ່ນນັ່ງຫຼິ້ນ ບາງແຕ່ລະໝູ່ບ້ານເຂດກະລຶມ ຫຼືວ່າດາກຈຶງນີ້ ເຂົາເຈົ້າເຮັດຕູບໃນນີ້ ຂຶ້ນບໍ່ໄດ້ເດ້ພີ່ນ້ອງນະ. ທາງເທິງກໍຈະເປັນເພິ່ນເຮັດຮູບນົກນະ ເພິ່ນແກະສະຫຼັກນົກນີ້ເນາະ ຮູບນົກເພິ່ນເຮັດ ໂອ້ ຄັກອີ່ຫຼີເນາະ. ໂອ້ ມານີ້ແລ້ວກໍໄດ້ພັກຜ່ອນສະໝອງນະ. ອໍ ສຸດຍອດເລີຍ ກ້ຽງເລີຍນະນີ້ນະ. ໂອ້ໂຫ ທີມງານເຮົາຊິລອງບໍ່? ລອງກອກບໍ່? ມາ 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 ມາເບິ່ງ. ໂອ້ ມີກອກໃຫຍ່ໆ ກອກຂອງຊົນເຜົ່ານະ. ກໍຮອດຍາມເພິ່ນພັກຜ່ອນເດີ ມາແຕ່ສວນ ມາແຕ່ໄຮ່ ກໍມາພັກຜ່ອນກ່ອນໜ້ອຍໜຶ່ງ. ບັດແລງໆ ເພິ່ນກໍຊິໄປຕໍ່ ເພາະວ່າຕອນນີ້ກໍອາກາດມັນຮ້ອນແດ່ຈັກໜ້ອຍນະພີ່ນ້ອງ. ຄືວ່າແຫຼະ ຮ້ອນເດ້ ຮ້ອນອີ່ຫຼີ. ໂອ້ ສຸດຍອດເລີຍນະ. ພຸ້ນເພິ່ນກຳລັງເຮັດໃໝ່ໆເດີ ເຮືອນອັນນັ້ນນະ. ເນາະພີ່ນ້ອງ ເຮືອນຫຼັງນັ້ນກະກຳລັງຊິໃສ່ສັງກະສີໃໝ່ໆ ຫຼືວ່າຫຼັງຄາໃໝ່ໆເນາະ. ເຈັດ ມາຢູ່ຕະຈາ ຕາປານໃດ ມາກະແມ່ລະອາຈາ ນີ້ຊິເປັນໝາກມີ້ພີ່ນ້ອງ ເພິ່ນກຳລັງຊິເຮັດແກງ. ອີໝໍ້ ໄມ່ຕາດໄວ້ ຕາດໄວ້ເຫັນລະ ອາຈານນະເອີຍລະ ນະ ເບິດຕະມູນ ຫຼືເບິດຕະມູນ. ແມ່ເຖົ້າເພິ່ນກຳລັງຊິແກງໝາກມີ້ເນາະ. ເລີແຕ່ເນາະ ກວ່າຫຍັງຈະກວ່າ ກວ່າຫຍັງຈະໂດຍນະ. ໂອ້ ເພິ່ນຍັງໃສ່ ອີມອນ ຢົລ ຢົລ ໃສ່ແສງໂຊລາເຊວເຮົາ ຢົລ. ເລີ ອີມອນ ເປັນຊ່ວຍຫຍັງບໍ່? ສະບາຍດີ. ນີ້ຈະເປັນເຮືອນປູ່ຍ່າ ເພິ່ນກໍຍັງຊິໃສ່ໄຟແສງໂຊລາເຊວນະ ບາງຄອບຄົວກໍຊິໃສ່ໃນນີ້ນະທຸກຄົນ. ກໍໜ້າຈະວ່າເຮົາກໍຂາດໆເຂີນໆທາງຄອບຄົວເນາະ ຕາມເບິ່ງ. ເອົາ ສູ້ໆໆ ມາຫຼິ້ນມາທ່ຽວ ມີຫຍັງນະເນາະ. ນີ້ບັນໄດເພິ່ນກໍແບບເຮືອນສະໄໝແຕ່ກີ້ເດ້ເນາະ. ນີ້ກໍຈະເປັນຜ້າອ້ອມແອ້ມເຮືອນເຂົາເຈົ້າ ຄືວ່າແຫຼະ ບາງຄອບຄົວກໍມີ ບາງຄອບຄົວກໍສ່ຳຢູ່ໄດ້ຫັ້ນນະ ສ່ຳກິນໄດ້ນະພີ່ນ້ອງ. ໂອ້ ສະບາຍດີ. ນີ້ ຄືວ່າຫຼັງນີ້ກໍກຳລັງເຮັດໃໝ່ຢູ່ນະ. ເພິ່ນ ນີ້ ກໍຄືບ້ານເຮົາເລີຍເດີທຸກຄົນ. ເຂົາເຈົ້າກໍຊິເກັບຟືນເກັບໄຟກອງປະໃນນີ້ນະ ບໍ່ແຕກຕ່າງກັນຫຍັງ. ນີ້ຈະມີຄວາມການພັດທະນານະ ເຮັດ ໂອ້ ຍັງເຮັດ ຍັງວິທະຍຸເພິ່ນໃສ່ຢູ່. ເພິ່ນກໍຊິຄ້ຳໄວ້ນະ. ນີ້ພີ່ນ້ອງເພິ່ນຊິເອົາລຳມັນຕົ້ນເນາະ ເພິ່ນກໍຊິຂົນເອົາໄປປະໃຫ້ພຸ້ນ ໄປປູກນະ. ອາຊີບຂອງເພິ່ນກໍໜ້າຈະປູກມັນຕົ້ນແດ່ຈັກໜ້ອຍນະພີ່ນ້ອງ. ໂອ້ ສຸດຍອດ ສຸດຍອດ. ອ້າວ ອ້າວ ນີ້ ເນາະ ເອົາ ເອົາ ທຸກຄົນ ນີ້ ທາງນີ້ນະ. ອັນນີ້ກໍຈະເປັນຮ້ານສະດວກຊື້ໄວ້ແນ່ເນາະ ຮ້ານຂອງຊາວບ້ານເພິ່ນ ນີ້ ຄົບ. ໂອ້ ຄັກສຸດ ເພິ່ນເຮັດບ່ອນພັກເຊົາບ່ອນນີ້ນະ ເຢັນ. ອີໝໍດຸງອ້າຍເນາະ ໂອ້ ເຮືອນພີ່ອ້າຍຂອງອ້າຍ ຈະເປັນເຮືອນໃນບ້ານເນາະ. ນ້ອງແສງດາວເດ້ ນ້ອງແສງດາວເມືອງໂດຍ. ອໍ ຈະເປັນເຮືອນໃນບ້ານບໍ່? ໂອ້ ເຮືອນໃນບ້ານນີ້ພີ່ນ້ອງ ເຮົາລະຊອກຫາຜູ້ນະ. ເອົາແນ່ເດີທຸກຄົນ ສຳລັບຄລິບມັນໃນການມາຫຼິ້ນມາທ່ຽວໃນໝູ່ບ້ານເຮົາ ບ້ານທົ່ງກາໃຕ້ ກະຄິດວ່າກະຊິຂໍຈົບພຽງເທົ່ານີ້ນະທຸກຄົນ. ກໍຕ້ອງຂໍໂທດຂໍອະໄພພີ່ນ້ອງ ສຳລັບໃນການຫຼິ້ນໃນຄັ້ງນີ້ກໍບໍ່ລະອຽດປານໃດແນ່ ໃນການເບິ່ງວິຖີຊີວິດຂອງຊາວບ້ານນະ. ແຕ່ສ່ຳທີ່ບັນທຶກໄດ້ນະທຸກຄົນ. ໂອ້ ຖ້າຮັກມັກຄລິບນີ້ກໍຢ່າລືມກົດໄລກົດແຊ ຕິດຕາມຊ່ອງຂອງຄົມພາກະດໍ ຕິຊົມກັນໄດ້ເດີທຸກຄົນ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ກ່ອນ. ກາບວ່າສະບາຍດີ ຂອບໃຈເດີ ບາຍບາຍ.